1,000 ວັນ ແມ່ນນັບແຕ່ເລີ່ມຖືພາຂອງແມ່ ຈົນຮອດເດັກອາຍຸໄດ້ 2 ປີ, ເຊິ່ງແມ່ນໄລຍະທີ່ສຳຄັນທີ່ສຸດໃນການປ້ອງກັນການຂາດສານອາຫານຂອງເດັກ. ການມີສະພາບໂພຊະນາການທີ່ດີໃນໄລຍະ 1,000 ວັນທຳອິດຂອງຊີວິດ ແມ່ນການປູທາງສູ່ອະນາຄົດທີ່ແຂງແຮງສົດໃສຂອງເດັກ. ມີຫຼັກຖານອ້າງອີງວ່າ ໂພຊະນາການທີ່ດີທີ່ສຸດໃນໄລຍະດັ່ງກ່າວນີ້ ມີຜົນກະທົບທາງບວກຢ່າງຫຼວງຫຼາຍຕໍ່ການຈະເລີນເຕີບໂຕ ແລະ ການພັດທະນາທາງດ້ານຮ່າງກາຍ ແລະ ມັນສະໝອງຂອງເດັກ ແລະ ເພີ່ມຄວາມສາມາດໃນການຜະລິດເພື່ອເສດຖະກິດທີ່ດີໃນອະນາຄົດ. ຖ້າບໍ່ມີໂພຊະນາການທີ່ດີ ແລະ ຖືກຕ້ອງ, ເດັກຈະມີຄວາມສ່ຽງສູງຕໍ່ການເຈັບປ່ວຍເລື້ອຍໆ ແລະ ເຈັບປ່ວຍຮ້າຍແຮງ, ການຈະເລີນເຕີບໂຕທີ່ບໍ່ດີ ຫຼື ເຕ້ຍ, ພັດທະນາການຊັກຊ້າ ແລະ ເສຍຊີວິດ. ສະນັ້ນ, ການປັບປຸງໂພຊະນາການຂອງແມ່ ແລະ ເດັກໃນໄລຍະ 1,000 ມື້ ແມ່ນການເອົາໃຈໃສ່ໂພຊະນາການຂອງແມ່ໃນໄລຍະຖືພາ ແລະ ໃນໄລຍະການລ້ຽງລູກດ້ວຍນົມແມ່ ແລະ ການລ້ຽງດູເດັກອ່ອນ ແລະ ເດັກນ້ອຍ. ການລ້ຽງດູເດັກອ່ອນ ແລະ ເດັກນ້ອຍທີ່ດີທີ່ສຸດ ແມ່ນການລ້ຽງລູກດ້ວຍນົມແມ່ຢ່າງດຽວ ແຕ່ມື້ເກີດຈົນຮອດອາຍຸ 6 ເດືອນ ແລະ ການໃຫ້ອາຫານເສີມທີ່ຖືກຕ້ອງ ແລະ ພຽງພໍເມື່ອອາຍຸ 6 ເດືອນຂຶ້ນໄປ, ຄຽງຄູ່ກັບການສືບຕໍ່ລ້ຽງລູກດ້ວຍນົມແມ່ຈົນຮອດ 2 ປີ ຫຼື ຫຼາຍກວ່ານັ້ນ. ຜົນການຄົ້ນຄວ້າທາງວິທະຍາສາດພົບວ່າ ການມີຊີວິດລອດຂອງເດັກໄດ້ສະແດງໃຫ້ເຫັນວ່າ ການເສຍຊີວິດຂອງເດັກສາມາດຫຼຸດລົງໄດ້ 13 ສ່ວນຮ້ອຍ ດ້ວຍການລ້ຽງລູກດ້ວຍນົມແມ່ແຕ່ຢ່າງດຽວຈົນຮອດອາຍຸ 6 ເດືອນ ແລະ ສາມາດຫຼຸດລົງໄດ້ 6 ສ່ວນຮ້ອຍ ດ້ວຍການໃຫ້ອາຫານເສີມທີ່ຖືກຕ້ອງ ແລະ ພຽງພໍເມື່ອອາຍຸໄດ້ 6 ເດືອນຂຶ້ນໄປ. ໂພຊະນາການຂອງແມ່ໃນໄລຍະຖືພາ. ໃນຊ່ວງໄລຍະທີ່ເປັນເດັກຍິງ ແລະ ແມ່ຍິງ ແມ່ນມີຄວາມຈຳເປັນຕ້ອງກິນອາຫານໃຫ້ພຽງພໍຕາມຄວາມຕ້ອງການຂອງຮ່າງກາຍເຊັ່ນດຽວກັນ. ໃນໄລຍະຖືພາ, ແມ່ຕ້ອງກິນອາຫານເພີ່ມຂຶ້ນຫຼາຍກວ່າເກົ່າ ເພື່ອໃຫ້ແມ່ໄດ້ຮັບສານອາຫານທີ່ສົມດຸນ ແລະ ມີສຸຂະພາບທີ່ແຂງແຮງ. ເພາະວ່າໃນໄລຍະນີ້ ຮ່າງກາຍມີຄວາມຕ້ອງການສານອາຫານ ແລະ ຈຸນລະສານອາຫານໃນປະລິມານທີ່ສູງ, ໂດຍສະເພາະທາດເຫຼັກ, ອາຊິດໂຟລິກ, ທາດໄອໂອດີນ ແລະ ອາຫານທີ່ໃຫ້ພະລັງງານສູງ. ການທີ່ແມ່ມີໂພຊະນາການທີ່ດີ ໝາຍເຖິງເດັກທີ່ເກີດມາມີນ້ຳໜັກ 2 ກິໂລເຄິ່ງ ຫາ 3 ກິໂລເຄິ່ງ, ກິນນົມແມ່ໄດ້ດີ ແລະ ມີສຸຂະພາບແຂງແຮງ, ຖືວ່າເປັນເດັກມີພາວະໂພຊະນາການທີ່ດີ. ຄວາມຕ້ອງການດ້ານໂພຊະນາການໃນໄລຍະຖືພາ. ໃນໄລຍະຖືພາ, ແມ່ຕ້ອງການອາຫານທີ່ໃຫ້ພະລັງງານເພີ່ມຂຶ້ນ 280 ກິໂລກາລໍຣີຕໍ່ວັນ, ຕ້ອງການທາດຊີ້ນ, ທາດສັງກະສີ, ວິຕາມິນອາ ແລະ ວິຕາມິນເຊ ແລະ ອາຊິດໂຟລິກຫຼາຍຂຶ້ນ, ຫຼາຍກວ່າໝູ່ໝົດແມ່ນທາດເຫຼັກ ຫຼື ອາດເຮັດໃຫ້ທາດເຫຼັກ ແລະ ອາຊິດໂຟລິກເສີມ. ໄລຍະທີ່ແມ່ຍິງຖືພາຈະຕ້ອງກິນອາຫານໃຫ້ມີຄວາມຫຼາກຫຼາຍ ແລະ ຄົບຖ້ວນສາມໝວດຫ້າໝູ່, ດື່ມນ້ຳໃຫ້ພຽງພໍ 8 ຫາ 10 ຈອກຕໍ່ມື້, ຫຼີກລ່ຽງການດື່ມເຫຼົ້າ, ເບຍ, ຊາ, ອອກກຳລັງກາຍໃຫ້ສະໝ່ຳສະເໝີ ແລະ ພັກຜ່ອນໃຫ້ພຽງພໍຕະຫຼອດໄລຍະຂອງການຖືພາ. ເພາະເປັນໄລຍະສຳຄັນໃນການສ້າງຮ່າງກາຍຂອງເດັກອ່ອນ. ສຳລັບໄລຍະຖືພາໃນໄລຍະເດືອນທີ 4 ຫາເດືອນທີ 9 ແມ່ຍິງຕ້ອງມີນ້ຳໜັກເພີ່ມຂຶ້ນເດືອນລະ 1 ກິໂລກຣາມ ເພື່ອຮັບປະກັນວ່າເດັກໃນທ້ອງຈະມີນ້ຳໜັກໄດ້ມາດຕະຖານໃນເວລາເກີດ. ຖ້າຖືພາແຕ່ອາຍຸຍັງນ້ອຍ, ແມ່ນຍິ່ງມີຄວາມສ່ຽງໃນການຂາດສານອາຫານສູງ, ເພາະຄວາມຕ້ອງການສານອາຫານໃນໄລຍະນີ້ແມ່ນມີສູງ. ແມ່ຂາດຄວາມໝັ້ນໃຈ ແລະ ຢ້ານ, ໂດຍສະເພາະແມ່ນການຖືພາລູກຫົວສາວ ຫຼື ຖືພາກ່ອນແຕ່ງງານ, ແມ່ຈະມີຄວາມລ່າຊ້າໃນການເຂົ້າຮັບການບໍລິການຝາກທ້ອງ. ຄວາມເຊື່ອຖືທີ່ບໍ່ຖືກຕ້ອງກ່ຽວກັບການບໍລິໂພກອາຫານໃນເວລາຖືພາ. ຄວາມເຊື່ອຖືຂອງແມ່ຍິງລາວກ່ຽວກັບການບໍລິໂພກອາຫານໃນເວລາຖືພາ, ສິ່ງທີ່ພົບເລື້ອຍໆ ແມ່ນບໍ່ກິນໝາກໄມ້ຄາເຄືອ ເພ ເພາະຈະເຮັດໃຫ້ເຂົາເຈົ້າເກີດລູກຍາກ. ກິນໄກ່ ລູກມັນສັບມັນຕອດ, ກິນປາມີງ່ຽງ ເກີດລູກຍາກ, ກິນອາຫານຫຼາຍເວລາຖືພາ ຈະເຮັດໃຫ້ເຂົາເຈົ້າເກີດລູກຍາກ ແລະ ອື່ນໆອີກ. ສິ່ງເຫຼົ່ານີ້ແມ່ນຄວາມເຊື່ອ ເຊິ່ງຈະມີຜົນກະທົບທາງລົບຕໍ່ການຖືພາຂອງແມ່. ຜົນສະທ້ອນຂອງການຂາດສານອາຫານໃນໄລຍະຖືພາ. ການຂາດສານອາຫານໃນເວລາຖືພາ ແມ່ນມີປັດໄຈສ່ຽງໃນການເກີດລູກທີ່ມີນ້ຳໜັກເກີດຕ່ຳ ຫຼື ຕ່ຳກວ່າ 2,500 ກຣາມ 2 ກິໂລເຄິ່ງ. ເດັກເກີດໃໝ່ມີນ້ຳໜັກຕ່ຳ ຈະມີຄວາມສ່ຽງສູງເມື່ອທຽບກັບເດັກທີ່ມີສຸຂະພາບແຂງແຮງ ເຊັ່ນ ຂາດສານອາຫານ, ຈະເລີນເຕີບໂຕຊ້າ, ມີຄວາມສ່ຽງຕໍ່ການຊຶມເຊື້ອ ແລະ ເສຍຊີວິດສູງ, ມີຄວາມສ່ຽງສູງຕໍ່ການເປັນເລືອດຈາງ, ຂາດວິຕາມິນອາ ແລະ ທາດສັງກະສີ, ເນື່ອງຈາກຮ່າງກາຍສະສົມຈຸນລະສານອາຫານໄດ້ໜ້ອຍ. ເມື່ອເຕີບໂຕເປັນຜູ້ໃຫຍ່, ມີຄວາມສ່ຽງສູງໃນການເປັນພະຍາດຫົວໃຈ, ຄວາມດັນເລືອດສູງ, ພະຍາດຕຸ້ຍ ແລະ ພະຍາດເບົາຫວານ. ການໄປກວດທ້ອງຢູ່ໂຮງໝໍ. ເພື່ອຮັບປະກັນສຸຂະພາບ, ໂພຊະນາການ ແລະ ຄວາມປອດໄພຂອງແມ່ ແລະ ລູກໃນທ້ອງ, ແມ່ຍິງຖືພາຄວນໄປກວດທ້ອງຢູ່ໂຮງໝໍໄວເທົ່າໃດຍິ່ງດີ ແລະ ຕາມແພດນັດ. ການໄປກວດທ້ອງຢູ່ໂຮງໝໍຈະເຮັດໃຫ້ແມ່ໄດ້ຮັບການບໍລິການອື່ນໆນຳອີກ ຄື ໄດ້ຮັບຢາທາດເຫຼັກ, ອາຊິດໂຟລິກ, ຕິດຕາມສຸຂະພາບແມ່, ຕິດຕາມການຈະເລີນເຕີບໂຕຂອງລູກໃນທ້ອງ, ສັກຢາກັນພະຍາດບາດທະຍັກ, ຮັບຂໍ້ມູນຂ່າວສານໃນການດູແລສຸຂະພາບຕົນເອງໃນໄລຍະຖືພາ, ລວມທັງໂພຊະນາການຂອງແມ່ ແລະ ການກະກຽມລ້ຽງລູກດ້ວຍນົມແມ່. ຜ້າໄໝຫັ້ນ ງອຍບຣອງ ແດຄືດ ໄກ່ໄໝໃນທ້ອງມັນຊິກະເຈດ. ໂພຊະນາການຂອງແມ່ໃນໄລຍະລ້ຽງລູກດ້ວຍນົມແມ່. ໃນເວລາທີ່ໃຫ້ນົມລູກ, ແມ່ຕ້ອງການພະລັງງານເພີ່ມຂຶ້ນ 450 ກິໂລກາລໍຣີຕໍ່ວັນ ດ້ວຍທາດໂປຣຕີນ ເຊັ່ນ ຊີ້ນງົວ, ຊີ້ນໄກ່, ຄວາຍ, ປາ, ໄຂ່, ກົບ, ຂຽດ, ຈີນາຍ, ຈີລໍ່, ຕັກກະແຕນ. ທາດສັງກະສີມີຢູ່ນຳອາຫານທະເລ ເຊັ່ນ ປາທູ, ປາໝຶກ, ວິຕາມິນອາ ມີຢູ່ນຳໝາກໄມ້ສີເຫຼືອງ ເຊັ່ນ ໝາກຫຸ່ງສຸກ, ໝາກອຶ ແລະ ວິຕາມິນເຊ ມີຢູ່ນຳໝາກສີດາ, ໝາກກ້ຽງ ແລະ ອື່ນໆອີກ. ສຳລັບທາດໂຟເລັດ ມີຢູ່ນຳຜັກໃບຂຽວເຂັ້ມ. ທາດເຫຼົ່ານີ້ ຮ່າງກາຍຂອງຄົນເຮົາມີຄວາມຕ້ອງການເພີ່ມຂຶ້ນເປັນຈຳນວນຫຼວງຫຼາຍ. ດັ່ງນັ້ນ, ແມ່ຍິງທີ່ລ້ຽງລູກດ້ວຍນົມແມ່ເອງ ຕ້ອງບໍລິໂພກອາຫານໃຫ້ຫຼາຍຂຶ້ນໃນແຕ່ລະມື້ ແລະ ມີອາຫານວ່າງເພີ່ມນອກຈາກຄາບເຂົ້າຫຼັກ. ແມ່ຄວນຈະບໍລິໂພກອາຫານທີ່ດີ, ມີຄຸນປະໂຫຍດ, ກິນອາຫານຄົບສາມໝວດ, ດື່ມນ້ຳໃຫ້ພຽງພໍ 8 ຫາ 10 ຈອກຕໍ່ມື້. ຫຼີກລ່ຽງການດື່ມເຫຼົ້າ, ເບຍ, ຊາ ແລະ ກາເຟ. ຫຼີກລ່ຽງການກິນອາຫານເຄັມ ຫຼື ມັນ. ພັກຜ່ອນໃຫ້ພຽງພໍ ແລະ ອອກກຳລັງກາຍສະໝ່ຳສະເໝີ ເລີ່ມແຕ່ຖືພາ ເພື່ອເສີມສ້າງຮ່າງກາຍ ແລະ ສະສົມສານອາຫານແຮ່ໄວ້ ແລະ ຕະຫຼອດໄລຍະການລ້ຽງລູກດ້ວຍນົມແມ່.